ກອງປະຊຸມຄົ້ນຄວ້າແກ້ໄຂຜົນກະທົບຕໍ່ຄອບຄົວຜູ້ປະສົບໄພໃນ 17 ບ້ານຂອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງໄດ້ຈັດຂຶ້ນໃນວັນທີ 26 ມີນາ 2026 ທີ່ຜ່ານມາ ທີ່ຫ້ອງປະຊຸມອົງການປົກຄອງນະຄອນຫຼວງວຽງຈັນ. ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນພະແນກການອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ລາຍງານຜົນການເກັບກຳສະພາບຄວາມເສຍຫາຍທີ່ເກີດຂຶ້ນຈາກເຫດການພາຍຸລະດູຮ້ອນ ຫຼື ພາຍຸໝາກເຫັບ ທີ່ໄດ້ພັດເຂົ້ານະຄອນຫຼວງວຽງຈັນ ໃນວັນທີ 22 ມີນາທີ່ຜ່ານມາ, ເຮັດໃຫ້ 17 ບ້ານຂອງສອງເມືອງ ຄືເມືອງສີໂຄດຕະບອງ ມີ 11 ບ້ານ, 5,516 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ອາຄານຫ້ອງການຫ້າແຫ່ງ, ພາຫະນະ ແລະ ອື່ນໆ ໄດ້ຮັບຄວາມເສຍຫາຍ. ສ່ວນເມືອງນາຊາຍທອງມີແປດບ້ານ, 816 ຫຼັງຄາເຮືອນ. ຈາກເຫດການດັ່ງກ່າວ, ອຳນາດການປົກຄອງໄດ້ໃຫ້ການຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ ແລະ ໄດ້ແບ່ງຄວາມຮັບຜິດຊອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ລົງປະຈຳການຢູ່ຈຸດຕ່າງໆ ເພື່ອຊ່ວຍເຫຼືອ ແລະ ອຳນວຍຄວາມສະດວກໃຫ້ປະຊາຊົນທີ່ໄດ້ຮັບຜົນກະທົບ. ນອກນີ້ໄດ້ຕິດຕາມຊ່ວຍເຫຼືອປະຊາຊົນທີ່ບາດເຈັບຈຳນວນໜຶ່ງທີ່ປິ່ນປົວຢູ່ໂຮງໝໍ ແລະ ບາດເຈັບເລັກນ້ອຍ, ພ້ອມທັງຈັດສັນທີ່ພັກອາໄສຊົ່ວຄາວໃຫ້ຜູ້ທີ່ເຮືອນໄດ້ຮັບຄວາມເສຍຫາຍ 100 ສ່ວນຮ້ອຍ, ເຊິ່ງຜ່ານການຈັດຕັ້ງປະຕິບັດໄລຍະຜ່ານມາ ໄດ້ພົບຂໍ້ຫຍຸ້ງຍາກ ເປັນຕົ້ນ ອຸປະກອນການສ້ອມແປງເຮືອນ, ບັນຫາໄຟຟ້າ, ນ້ຳປະປາ ແລະ ບັນຫາອື່ນໆ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໄດ້ເນັ້ນໜັກໃຫ້ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ ຈົ່ງເອົາໃຈໃສ່ແບ່ງໜ້າທີ່ຄວາມຮັບຜິດຊອບກັນລະອຽດຂຶ້ນຕື່ມ, ສືບຕໍ່ຕິດຕາມເກັບກຳຂໍ້ມູນລາຍລະອຽດຈຳນວນຄອບຄົວທີ່ມີຄວາມຫຍຸ້ງຍາກດ້ານເສດຖະກິດ ແລະ ຄອບຄົວທຸກຍາກ, ແກ້ໄຂບັນຫາໄຟຟ້າ, ນ້ຳປະປາ, ຄົ້ນຄວ້າປະສານສົມທົບຫົວໜ່ວຍຜູ້ປະກອບການສະໜອງອຸປະກອນໃນການສ້ອມແປງທີ່ຢູ່ອາໄສ, ການຈັດສັນຂົນສົ່ງສິ່ງເສດເຫຼືອບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ ແລະ ບັນຫາອື່ນໆ.